ປີແລ້ວເນາະ. ອັນນີ້ກໍຈະເປັນທາດຫຼວງໃນເມື່ອກ່ອນເນາະພີ່ນ້ອງ. ສິວະລຶງເນາະ ສິລະປະຂະເໝນ. ຄອບຄົວ ຄອບຄົວ ມາຕົວນີ້ເດ້. ນີ້ກໍຈະເປັນບັນຍາກາດດ້ານໃນເນາະ. ຕອນນີ້ເຮົາກະຂໍພອນແລ້ວເນາະ ດຽວເຮົາຊິພາເລາະເບິ່ງ. ບັນຍາກາດດ້ານໃນເນາະ. ສາທຸ. ພະພຸດທະຮູບປາງຍາດເນາະ ເຮັດດ້ວຍຫີນຊາຍ ສິລະປະຂະແມ. ສ່ວນຫຼາຍພະພຸດທະຮູບນີ້ກໍຈະເປັນແບບຂອມເນາະ ບໍ່ຄ່ອຍສົມບູນເນາະ. ກໍຈະມີຫຼຽນ ເພິ່ນຈະຕິດປ້າຍໄວ້ເນາະ ຫ້າມຈັບເນາະ. ເພາະວ່າຢູ່ໃນນີ້ມີແຕ່ສິ່ງຂອງເກົ່າແກ່ເນາະ ອາຍຸຫຼາຍຮ້ອຍປີເນາະ. ສ່ວນຫຼາຍກໍຈະເປັນພະເນາະ. ອັນນີ້ກໍຈະເປັນສຽນພະພຸດທະຮູບເນາະ. ຕົວໜັງສືທຳເນາະ ເພິ່ນຂຽນໄວ້ ສະຫຼັກໄວ້ ເຮົາກໍອ່ານບໍ່ອອກຢູ່ເນາະ ບັດນີ້. ສຽນພະພຸດທະຮູບເນາະ ເຮັດດ້ວຍປູນປັ້ນ ສິລະປະລ້ານຊ້າງເນາະ. ເຮັດດ້ວຍທອງສຳລິດເນາະ. ຍຸກກ່ອນອານາຈັກລາວລ້ານຊ້າງເນາະ ພະພຸດທະຮູບນີ້. ສວຍງາມເນາະພີ່ນ້ອງເນາະ. ພະພຸດທະຮູບເກົ່າແກ່ໝົດເນາະ ຢູ່ໃນສະຖານທີ່ນີ້. ອາຍຸຫຼາຍຮ້ອຍປີແລ້ວເນາະ 2500 ເນາະ. ພະພຸດທະຮູບເນາະ ບາງອົງກະສົມບູນເນາະ. ສ່ວນຫຼາຍກະຊິມີແຕ່ພະພຸດທະຮູບເກົ່າແກ່ເນາະພີ່ນ້ອງເນາະ ອາຍຸຫຼາຍຮ້ອຍປີເນາະ ທີ່ເພິ່ນມາຕັ້ງໄວ້ຢູ່ໃນສະຖານທີ່ນີ້ເນາະ ຕາມຍຸກຕາມສະໄໝເນາະ ຂອງອານາຈັກລາວລ້ານຊ້າງ. ບັນຍາກາດດ້ານຂ້າງເນາະ ຜູ້ຄົນກະກຳລັງມາຕອນນີ້. ຕອນນີ້ກະຮອດເວລາເພິ່ນຊິປິດແລ້ວເນາະ ດຽວເຮົາຈະໄດ້ອອກໄປເນາະ. ນີ້ກະຖືວ່າເປັນຄັ້ງແລກເນາະ ທີ່ເຮົາໄດ້ມາກາບເນາະ ສາທຸ. ດຽວຈະຂຶ້ນກາບດ້ານເທິງເນາະ. ນີ້ກໍຈະເປັນຮູບພາບເນາະ ພິທີຕັກບາດບຸນນະມັດສະການພະທາດຫຼວງເນາະ. ໂຊນນີ້ກໍຈະເປັນຮູບແຕ້ມເນາະ. ອັນນີ້ກໍຈະເປັນການຕີຂີ້ເນາະ ໃນງານບຸນພະທາດຫຼວງເນາະ ເມື່ອປີ ຄ.ສ. 1948 ເນາະ. ນນີ້ກໍຈະເປັນຂະບວນແຫ່ຜາສາດເຜິ້ງເນາະ ໄປບູຊາພະທາດຫຼວງເນາະ ໃນປີ 1948 ເນາະ. ອັນນີ້ກໍຈະເປັນພະທາດຫຼວງເນາະ ທີ່ເພິ່ນບູລະນະໃໝ່ເນາະ ໃນປີ 1930 ຫາປີ 1935 ເນາະ. ອັນນີ້ກໍຈະເປັນທາດຫຼວງໃນເມື່ອກ່ອນເນາະພີ່ນ້ອງ. ໂຊນນີ້ກໍຈະມີຫຼາຍຮູບພາບເນາະ. ພະທາດຫຼວງເນາະ ໃນປີ 1912 ເນາະ ພາຍຫຼັງທີ່ຖືກບູລະນະປະຕິສັງຂອນເນາະ. ພະທາດຫຼວງເນາະ ພາຍຫຼັງຖືກໂຈນມາທັບມ້າງເນາະ ເອົາຂອງມີຄ່າໄປເນາະ. ອັນນີ້ກໍເປັນສະພາບເນາະ ທີ່ຖືກໂຈນເອົາຂອງທີ່ມີຄ່າໄປເນາະ. ເຮົາຢູ່ນີ້ບໍ່ແມ່ນຢູ່ ມື້ນີ້ກະນັກທ່ອງທ່ຽວມາຫຼາຍເນາະ ໜ້າຈະເປັນນັກທ່ອງທ່ຽວມາແຕ່ຕ່າງປະເທດເນາະ. ອັນນີ້ກໍຈະເປັນຫີນແກະສະຫຼັກເນາະພີ່ນ້ອງ. ອັນນີ້ໜ້າຈະເປັນເສົາເນາະ. ສິວະລຶງເນາະ ສິລະປະຂະເໝນ. ໃບເສມາເນາະ ກະບໍ່ຮູ້ວ່າໝາຍເຖິງຫຍັງ ໃບເສມາ. ເອົານະ ຕອນນີ້ເຮົາກະເລາະແລ້ວແລ້ວເນາະ ດຽວຊິພາເບິ່ງບັນຍາກາດດ້ານນອກຕໍ່ເນາະ. ຄອບຄົວ ຄອບຄົວ ວ່າຕົວນີ້ເດ້. ປັນບັນຍາກາດເນາະ. ເຮົາຖ່າຍແປັບດຽວ.